ເອົາເບິດເລີຍພີ່ນ້ອງເອີຍ ເປືອງລະບໍ່ເຈັບ. ກິນເບິດແຮ່ງດີໃຈ ເຈັບ ດີໃຈບໍ່? ໃຫ້ມັນອີ່ມ ໂດຍ. ຫຼືວ່າເປືອງ? ບໍ່ ເພາະວ່າຕອນນັ້ນນ້ອງດື່ມຫິວເຂົ້າ ກໍອ້າຍເຈັບຊື້ມາໃຫ້ເຂົ້າ. ໂຢ ເດ້. ປັບນ້ອງທິບ ດີແລ້ວ ບໍ່ລືມບຸນຄຸນພີ່ນ້ອງເອີຍ. ເປັນຄົນບໍ່ລືມບຸນຄຸນ ຈະເລີນ. ສະຫຼຸບວ່ານອນມື້ນີ້ພີ່ນ້ອງເອີຍ ບໍ່ໄດ້ເມືອ ບໍ່ໄດ້ເມືອບ້ານ ເພາະວ່າ ນ້ອງເດີມບໍ່ໃຫ້ເມືອ ມັນມືດອີ່ຕົ້ນ. ໂດຍ ເປັນຫ່ວງອ້າຍເຈັບ. ໂດຍ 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 ເອົາ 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 ຫຼັງຈາກເຮັດພາລະກິດນະ ບ້ານໜອງຫານລຽບຮ້ອຍນະ ເຮົາກະມາຫານ້ອງເດີມນະ ກະບໍ່ໄດ້ເຮັດບຸນວ່າຊັ້ນຊະ ບໍ່ໄດ້ຊ່ອຍຄົນ ແຕ່ວ່າເຮົາກະມາຫຼິ້ນນຳນ້ອງເດີມກ່ອນພີ່ນ້ອງນະ ເພາະວ່າດົນແລ້ວບໍ່ໄດ້ມາພີ່ນ້ອງນະ ກະບໍ່ວ່າກັນພີ່ນ້ອງນະ ເພາະວ່າເຮົາເຮັດວຽກເມື່ອຍ ເຮົາກະຢາກມາຫຼິ້ນນັ້ນແຫຼະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ປ້າ ສະບາຍດີເດີ ສະບາຍດີເດີ ຜູ້ໃຫຍ່ໃຈບຸນ ໃຫ້ດີ FC ທຸກທ່ານ ມາກິນເຂົ້ານຳກັນເດີ. ໂດຍ ມາ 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 ພີ່ນ້ອງ ກິນເຂົ້ານຳກັນພີ່ນ້ອງເນາະ. ນ້ອງເດີມເພິ່ນຂ້າໄກ່ໃຫ້ກິນພີ່ນ້ອງ ໂອ້ ບໍ່ຈັກຊິເວົ້າຊິວ່າເລີຍພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆ. ໄປ ບາດນີ້ກິນເຂົ້າ ບາດນີ້ບໍ່ວ່າງພີ່ນ້ອງເນາະ ນີ້ ເລີຍໃຫຍ່ ຈ້າ ຂອບໃຈຫຼາຍໆເດີ. ເອີ ຂອບໃຈຫຼາຍຄືກັນເອື້ອຍເຈັບ. ຂອບໃຈເດີນ້ອງຊິມເດີ. ໂດຍ ຂອບໃຈຄືກັນ. ສະບາຍດີກ້ອງນີ້. ໂດຍ ສະບາຍດີເດີ. ເອີ ໂດຍ ໂດຍ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດເລີຍ ຢູ່ໃນບ້ານເຮົາ ຂໍສະບາຍດີ ແລະ ສະຫວັດດີເດີ. ໂດຍ ສະບາຍດີເດີ ອ້າຍຄົນຫຼໍ່. ໂອ້ຍ ສະບາຍດີ ສະບາຍດີທາງນັ້ນ ສະມາຊິກ. ສະບາຍດີ ໂດຍ ໄດ້ກິນໄກ່ພີ່ນ້ອງເອີຍ ນະ ບາດນີ້ພໍ່ແມ່ພີ່ນ້ອງ ກິນ ອ້າຍເຈັບ ກິນໄກ່ນຳກັນ ກິນໃຫ້ມັນອີ່ມໆ ກິນໃຫ້ມັນອີ່ມ ໆ ໂດຍ. ກິນຄຳໃຫຍ່ເດ້. ກິນຄຳໃຫຍ່ກໍໄດ້ ໃຫ້ມັນອີ່ມທ້ອງ. ດົນບໍ່ໄດ້ກິນເຂົ້ານຳກັນ ຈັກເດືອນ? 3 ເດືອນ. ໄດ້ບໍ່ປີໜຶ່ງ ນ້ອງເດີມ? ໄດ້ ໄດ້. ປີໜຶ່ງບໍ່ໄດ້ ບໍ່ໄດ້ປີໜຶ່ງພີ່ນ້ອງ. ແຕ່ກ່ອນປະຈຳພີ່ນ້ອງ ກິນເຂົ້າຕະຫຼອດ ກໍມາອີກດົນໆເທື່ອໜຶ່ງພີ່ນ້ອງເນາະ ແຕ່ວ່າຊິພະຍາຍາມມາໃຫ້ ພະຍາຍາມມາແຫຼະພີ່ນ້ອງ ແຕ່ວ່າທາງເຮົາກໍມີວຽກຫຼາຍພີ່ນ້ອງເນາະ ກໍເລີຍດົນໆເທື່ອໜຶ່ງ ນ້ອງເດີມຫາກໍມາ ມາຮອດບ້ານພີ່ນ້ອງ ກິນໄກ່ ແຊບອີ່ຫຼີ. ແຊບ. ໂດຍ ເພາະວ່າດົນແລ້ວ ກິນໄກ່ເນາະ ມັນກໍແຊບ. ດົນແລ້ວເຮົາບໍ່ໄດ້ກິນເຂົ້ານຳກັນ. ເຮັດເອງ ຍ່ອງເອງພີ່ນ້ອງ ໂອ້ ແຊບແທ້ແຊບປອມ ຕ້ອງມາລອງ ແລ້ວໃຫ້ໃຜມາກິນພິເສດນະ ຜູ້ໃຫຍ່ໃຈບຸນນະ ມີໃຜແດ່ ໃຜຊິມາເລົ່າໃຈ ຮູ້ບໍ່ ໃຜຊິມາທາງນີ້ ແມ່ຮັກ ໃຜ ແມ່ພິມ ກັບໃຜ? ໂອ້ໂຫ ແຕ່ແມ່ພິມ. ແມ່ພິມ ແມ່ເພັນ ແມ່ລິນ ແມ່ຕິວ ແມ່ວຽດ ໂດຍ. ບໍ່ໄດ້ມາ ມາສອງຄົນ ຢາກໃຫ້ແມ່ໆມາຊີມບໍ່? ໂດຍ ຢາກໃຫ້ມາຊີມ. ບໍ່ ບໍ່ ຊີມມືນ້ອງເດີມ. ນ້ອງທີ່ບໍ່ໃຫ້ ມີແຕ່ໃຫ້ແມ່ເພິ່ນເຮັດໃຫ້. ໂດຍ. ແມ່ເຂົາເຮັດແນວກິນແຊບເດ້. ໂດຍ. ເອົາແຕ່ກິນນຳແມ່ເພິ່ນ ເຮົານີ້ບໍ່ໂຊດອກສີມື ຄືບໍ່ເຈັບນີ້ ກິນຢ່າງດຽວ ເຮັດບໍ່ເປັນ ເຮັດເປັນຢູ່ ເຮັດບໍ່ແຊບ ຕົ້ມກອກຕົ້ມໄກ່ກໍເປັນຢູ່ ມັນບໍ່ແຊບ. ກິນເດີ ໃຫ້ເຈັບຈັກໜ້ອຍ ຫິວເດ້. ຫິວເຂົ້າ. ກິນ ກິນ ກິນ. ປິກຕອນໜ້ອຍພີ່ນ້ອງ ບໍ່ເຫັງ. ມື້ອື່ນໄປໃສນ້ອງເດີມ? ຮະ? ມື້ອື່ນ ຊິເຮັດ ບໍ່ທັນເພິ່ນເນາະ ສະແດງ ສະແດງຕົວບໍ່? ນັ້ນແຫຼະ ຍັງຊິແປ. ເອົາກໍຮູ້ຄືກັນ. ບໍ່ຮູ້ພາສາລາວອີ່ຫຍັງເຂົາເອີ້ນ. ພາສາໄທເຫັນບໍ່ຮູ້. ພາສາໄທກໍບໍ່ຮູ້. ເຈົ້າຊິປູກຫຍັງ ເອົາ ມາຖາມ. ໝາກສະເວີ. ໝາກສະເວີສູງສ່ຳນີ້ ຊິເຮັດອັນນັ້ນ ບ້ານສະເວີຫຼາຍ. ໃຫ້ FC ເພິ່ນມາເມັ້ນພີ່ນ້ອງເນາະ ເຂົາເອີ້ນວ່າຫຍັງ ປູກໝາກສະເວີ. ແຕ່ວ່າຊິເຮັດ ເຮັດຫຍັງແນວໃດ ຫຼາຍໆ. ເຮັດໃຫ້ສະເວີຫຼາຍ. ອີຫຍັງເຮັດໃຫ້ສະເວີຫຼາຍ? ເຮັດໃຫ້ໝາກສະເວີມັນ ແບບນີ້ ເຮົາເຮັດແບບນີ້ ອັນນັ້ນ ບັດກົກສະເວີມັນອອກທາງນີ້ ມັນກໍລາມ. ມັນກໍລາມໄປເນາະ. ໂດຍ. ພາສາໄທເອີ້ນວ່າຫຍັງ? ໃຫ້ FC ເມັ້ນມາ. ມາ ມາ ກິນ ກິນ ພີ່ນ້ອງ ກິນມາເດີ ຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ ບໍ່ໄດ້ໄປໃສ. ມື້ນີ້ນີ້ມາກິນໂດຍສະເພາະ ມາເຮັດໃຫ້ກິນ ກິນ ບໍ່ເຈັບນີ້ກໍໄດ້. ບັດຜູ້ໃຫຍ່ເພິ່ນມາລາວໃຕ້ ແມ່ເພິ່ນເຮັດ ແມ່ເພິ່ນເຮັດອາຫານແຊບເດີ. ໂດຍ. ຈົບມາແບບເຮັດອາຫານໂດຍສະເພາະ. ບອກເອີ ໄປໃໝ່ ເອົາຊິຈອຍ. ມື້ອື່ນອ້າຍກໍກຽມເຄື່ອງຂອງ ອີກ 2 ວັນ ຂຶ້ນເມືອງກະລຶມ ໄປກັບໄອ້ຕຽງ ໄອ້ຕຽງເພິ່ນບອກໃຫ້ພາໄປ ເຮົາເຄີຍເວົ້ານະ ພາໄປ. ໂດຍ ເດີນທາງປອດໄພແລ້ວກັນ ໂຊກດີ. ແຈກຜ້າຫົ່ມ. ໂດຍ. ລືມເບິ່ງ ລູກນ້ອງຊິມບໍ່ໄດ້ໃສ່ສົ່ງ. ທາງນີ້ກໍໄດ້ ມາ ຍ່າງໆ. ບໍ່ວ່າຖ່າຍແລ້ວບາງຢ່າງ ບັນທຶກໄວ້ກ່ອນ. ມາ ພີ່ນ້ອງ ກິນຕໍ່. ຊິເມືອແລ້ວຊິນອນ ອ້າຍເຈັບ. ຈັກແຫຼະ. ນອນ. ຮະ? ໃຫ້ອ້າຍເຈັບນອນ. ເອົາ ຄືວ່າໃຫ້ນອນ? ມັນຄ່ຳມັນມືດ ເປັນຫ່ວງອ້າຍເຈັບເມືອ. ອໍ ຈັ່ງວ່າເບິ່ງກ່ອນ. ໄອ້ຄົນຫຼໍ່ນອນບໍ່? ຄັນໄອ້ຄົນຫຼໍ່ນອນກໍມານອນນຳເປັນໝູ່ຫັ້ນນະ. ມັນບໍ່ຄື. ນອນ ນອນ. ນອນ. ນອນນຳນ້ອງເດີມ. ບໍ່ແມ່ນເຈົ້າເດ້ ນອນນຳນ້ອງເດີມ ບໍ່ໃຫ້ເດ້. ບໍ່ຟັງດີໆເດີ. ເຈົ້າຫັ້ນນອນໃກ້ເມຍ ໃກ້ນ້ອງຊິມ. ເຮົານີ້ນອນໃກ້ນ້ອງເດີມແບບນັ້ນ ເຫັນບໍ່? ຢ່າສູ່ປີນຊ້າຍປີນຂວາບໍ່ໄດ້ເດ້. ຄັກຫຼາຍ ກິນຈົນຊິເປັນຫວັດເປັນໄອ. ຍັງໄມ່ຈ້ະ ນ້ອງເດີມບໍ່ໃຫ້ເມືອພີ່ນ້ອງ ຢາກໃຫ້ຢູ່ ວ່າດົນບໍ່ໄດ້ເຫັນ. ນອນ ນອນເປັນໝູ່ເປັນຄູ່ນ້ອງເດີມ ເພາະວ່າຕອນແລງນ້ອງເດີມກໍນອນຄົນດຽວ ຢ້ານ ແມ່ນ ບໍ່ຫຼາອີກ. ເພາະວ່າດົນບໍ່ໄດ້ມານອນນະ ນ້ອງເດີມ ເຮົາກໍຢ້ານຄືກັນນະ ຄັນດົນຢູ່ປະເຮືອນຊານ. ເອີຍ. ຄັກໆ. ອີ່ມບໍ່? ອີ່ມບໍ່? ຫຼືວ່າຍັງ? ອີ່ມຈ້າ. ຍັງບໍ່ທັນເບິດເນາະ ກິນກ່ອນ ກິນມັນເບິດເລີຍເດີນີ້ເນາະ. ກິນ. ນີ້ໝໍ້ຍັງບໍ່? ຍັງ. ຍັງ. ຍັງບໍ່? ຍັງ. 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 ຄັນຍັງກິນຍັງຕັກ. ຍັງກິນເນີ້ຍ ເຂົ້າເບິດແລ້ວ. ເຂົ້າເບິດແລ້ວພີ່ນ້ອງເອີຍ ເປືອງແລ້ວບໍ່ເຈັບ. ກິນເບິດແຮ່ງດີໃຈ. ດີໃຈບໍ່? ໃຫ້ມັນອີ່ມ ໂດຍ. ຫຼືວ່າເປືອງ? ບໍ່ ເພາະວ່າຕອນນັ້ນນ້ອງດື່ມຫິວເຂົ້າ ກໍອ້າຍເຈັບຊື້ມາໃຫ້ເຂົ້າ. ໂຢ ນີ້ ປັບບັງເຈັບ ດີແລ້ວ ບໍ່ລືມບຸນຄຸນພີ່ນ້ອງເອີຍ. ເປັນຄົນບໍ່ລືມບຸນຄຸນ ຈະເລີນ. ເອົາ ມາໜ້ອຍໆ ກິນບໍ່ໄດ້. ຂອບອົກຂອບໃຈແຫຼະ ທາງນັ້ນອີ່ມແຫຼະ. ຂາລູກນ້ອງຊິມກໍໄດ້ ອີ່ມ ພໍ່ແມ່ພີ່ນ້ອງ. ຖ່າຍໃກ້ເດັກເອົາ. ບໍ່ຖ່າຍດອກ ທາງນັ້ນເດັກນ້ອຍ ຖ່າຍໄດ້ຢູ່ນີ້ ນີ້ ຖ່າຍລຸ່ມໆບໍ່ໄດ້. ເອົ້າ ຫຍັບມາໃກ້ເບິດເລີຍ. ຕັກມາອີກເດີພີ່ນ້ອງ ກ້ຽງຕັບ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບຊິລົງລຸ່ມກ່ອນບັດນີ້ເນາະ. ສະຫຼຸບວ່ານອນມື້ນີ້ພີ່ນ້ອງເອີຍ ບໍ່ໄດ້ເມືອ ບໍ່ໄດ້ເມືອບ້ານ ເພາະວ່າ ນ້ອງເດີມບໍ່ໃຫ້ເມືອ. ມັນມືດອີ່ຕອນ. ໂດຍ ເປັນຫ່ວງອ້າຍເຈັບ. ໂດຍ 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 ເອົາ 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 ອີກຢ່າງເຮົາກໍບໍ່ກ້າເມືອວ່າຊັ້ນຊະ ທາງມັນປ່ຽວ ຄືຮູ້ນະ ຂຶ້ນພູລົງຄອຍພີ່ນ້ອງເອີຍ ມີຄົນລັດ ບໍ່ຈັກຊິເວົ້າຊິວ່າແລ້ວ. ບໍ່ມີໃຜເຫັນ. ແມ່ນ ແຮ່ງໄປຄົນດຽວ. ຄົນດຽວພີ່ນ້ອງເອີຍ. ປະມານນີ້ພໍ່ແມ່ພີ່ນ້ອງເນາະ ອີ່ມໜຳສຳລານ ຂອບໃຈຫຼາຍເດີ. ຂອບໃຈ ຂອບໃຈ. ໂອ້ ບໍ່ຈັກຊິເວົ້າຊິວ່າແຫຼະ ມັນເກີນຄຳຂອບໃຈແລ້ວ. ມາຖ່າຍຄລິບ ບ່າວເຈັບໄດ້ຄລິບ ໄດ້ກິນອີກ. ໂອ້ຍ ເບິດແຫຼະ. ທີ່ຈິງນະ ເຮົາເປັນຄົນຊື້ຖືກຕ້ອງພີ່ນ້ອງ ໄດ້ສອງເທົ່າເລີຍພີ່ນ້ອງ. ໄດ້ທັງຄລິບ ໄດ້ກິນ ໄດ້ນອນ ໂອ້ ໄດ້ສາມພີ່ນ້ອງເອີຍ. ຈັກຊິວ່າ ຊິວ່າ ມີຫຍັງກໍໃຫ້ FC ເມັ້ນໃຕ້ຄອມເມັນພີ່ນ້ອງເນາະ ເຮົາຊິເຂົ້າໄປອ່ານ ແຕ່ວ່າບາງທີກໍຕອບ ບາງທີກໍບໍ່ໄດ້ຕອບພີ່ນ້ອງເນາະ ແຕ່ວ່າເຮົາໄດ້ອ່ານພີ່ນ້ອງເນາະ. ຜູ້ໃດແຊັດດີແຊັດດ່າ ເຮົາກໍເຫັນເບິດພີ່ນ້ອງ ແຕ່ວ່າບໍ່ຄ່ອຍໄດ້ຕອບນະພີ່ນ້ອງ. ຕອບຢ້ານວ່າແບບຕອບບໍ່ຖືກຫັ້ນນະພີ່ນ້ອງເອີຍ ເຮົາກໍຢ້ານແດ່ນະ ແຕ່ເຂົ້າໄປເບິ່ງ ເຂົ້າໄປອ່ານຊື່ໆ ປະມານນີ້ພໍ່ພີ່ນ້ອງເນາະ. ລົງລຸ່ມກ່ອນເດີນ້ອງເດີມເດີ. ໂດຍ. ໂອເຄພໍ່ພີ່ນ້ອງເນາະ ມືດເດ້ພີ່ນ້ອງເອີຍ ສີມັນຍັງອອກແບບນີ້ເລີຍພີ່ນ້ອງເອີຍ. ອີ່ມໜຳສຳລານພີ່ນ້ອງເນາະ ມັນຢາກມືດແລ້ວພີ່ນ້ອງນີ້ ແຕ່ວ່າຕາເວັນບໍ່ມີແລ້ວ ມັນລົງແລ້ວພີ່ນ້ອງ ແຕ່ວ່າມັນຍັງແຈ້ງຢູ່ໜ້ອຍໜຶ່ງພີ່ນ້ອງ ເຫຼື້ອມໆ. ເຮືອນຊານກໍນອນຄົນເດີມນີ້ ມື້ນີ້ນອນຢູ່ນີ້ພີ່ນ້ອງເອີຍ ນອນບ້ານນ້ອງເດີມ. ຄິດຖືກຫຼືຄິດຜິດ ອັນນີ້ບໍ່ຮູ້ ເພາະວ່າເຮົາບໍ່ກ້າເມືອພີ່ນ້ອງ ຊິໃຫ້ອ້າຍຄົນຫຼໍ່ມາຢູ່ນຳກັບນ້ອງຊິມພີ່ນ້ອງເນາະ. ຊານນີ້ທາງນັ້ນກໍໄຕ້ໄຟເດ້ພີ່ນ້ອງເອີຍ. ນ້ອງເດີມຕັກນ້ຳພີ່ນ້ອງ. ບັນຍາກາດຍາມແລງພີ່ນ້ອງ ມ່ວນໆ. ມົວແຕ່ກິນເຂົ້າເນາະ ລືມເບິ່ງຕາເວັນ. ຄັນເມືອກໍພໍດີມືດຕຶບເລີຍພີ່ນ້ອງເອີຍ ກໍຢ້ານແດ່. ອີກຢ່າງນ້ອງເດີມບໍ່ໃຫ້ເມືອພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານນະ ທີ່ເຂົ້າມາເບິ່ງມາຊົມເນາະ ຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຫຼັງຈາກເຮັດພາລະກິດນະ ບ້ານໜອງຫານລຽບຮ້ອຍນະ ເຮົາກໍມາຫານ້ອງເດີມນະ ກໍບໍ່ໄດ້ເຮັດບຸນວ່າຊັ້ນຊະ ບໍ່ໄດ້ຊ່ອຍຄົນ ແຕ່ວ່າເຮົາກໍມາຫຼິ້ນນຳນ້ອງເດີມກ່ອນພີ່ນ້ອງນະ ເພາະວ່າດົນແລ້ວບໍ່ໄດ້ມາພີ່ນ້ອງນະ ກໍບໍ່ວ່າກັນພີ່ນ້ອງນະ ເພາະວ່າເຮົາເຮັດວຽກເມື່ອຍ ເຮົາກໍຢາກມາຫຼິ້ນນັ້ນແຫຼະ. ກໍປະມານນີ້ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ.